ເຈົ້າ ສະບາຍດີທ່ານຜູ້ຊົມ, ຄລິບນີ້ຈະພາທ່ານໄປເລາະວັດດອນຊິງຊູເນາະ. ຂະນະນີ້ພວກເຮົາກໍໄດ້ຊື້ປີ້ເປັນທີ່ຮຽບຮ້ອຍແລ້ວ, ຜູ້ໃຫຍ່ 30 ພັນ, ເດັກນ້ອຍຂີ່ຟຣີ. ຊື້ປີ້ແລ້ວກໍພາກັນຍ່າງລົງເຮືອ ແລ້ວກໍກຽມລໍຖ້າເຮືອເນາະ. ຂະນະນີ້ພາຍຫຼັງທີ່ຜູ້ໂດຍສານຄົບແລ້ວ ກໍພາກັນຂຶ້ນເຮືອ, ໃຊ້ເວລາ ຈຳນວນຄົນທີ່ຂຶ້ນເຮືອປະມານ 21 ຄົນເນາະ. ຍົກມືແວບໆຢູ່ນີ້ແມ່ນທີມງານຂ້າພະເຈົ້າພາກັນໃສ່ເສື້ອຊູຊີບເນາະ. ຂາລ່ອງລົງໄປຈະໃຊ້ເວລາໄວ ປະມານ 5 ນາທີກໍຮອດດ່ານວັດດອນຊິງຊູເນາະ. ພາຮອດວັດແລ້ວກໍແມ່ນເລາະເບິ່ງພາຍໃນສາສະນະສະຖານ, ພາຍໃນວັດກໍຈະມີສິມ ມີຫໍແຈກຸຕິ ແລ້ວກໍຈຸດເດັ່ນຂອງວັດນັ້ນກໍຄືຫໍພະຍານາກ ຫຼືວ່າຮູບປັ້ນພະຍານາກເຈັດສຽນເນາະ. ທີມງານຂ້າພະເຈົ້າໄດ້ພາໄປສັກກາລະພະຍານາກເຈັດສຽນ. ຫຼັງຈາກແລ້ວຢູ່ນີ້ແລ້ວ ກໍຖືວ່າໄດ້ເວລາກັບເນາະ. ອັນນີ້ຂາກັບກໍຖືວ່າໄດ້ມີຂອງຕິດໄມ້ຕິດມືໄປນຳ, ໝາກກະທັນດອນຊິງຊູ ແຊບຫວານ ຊິມແລ້ວເນາະ. ມາຮອດດ່ານ ມາຮອດທ່ານີ້ກໍຖືວ່າພາກັນລົງເຮືອເນາະ. ເດັກນ້ອຍພາກັນຕື່ນເຕັ້ນ ເຕັ້ນແຢວໆຢູ່, ເພິ່ນໄດ້ໄປເລາະໄປທ່ຽວ ໄດ້ຂີ່ເຮືອເນາະ. ພາຍຫຼັງຂີ່ເຮືອ ຖືວ່າຜູ້ໂດຍສານເຕັມແລ້ວ ເຮືອກໍແມ່ນອອກເນາະ. ຂາກັບຈາກວັດດອນຊິງຊູມາຫາດ່ານຄຳ ຈະໃຊ້ເວລາປະມານ 7 ນາທີ ຊ້າກວ່າປົກກະຕິ 2 ນາທີ ເພາະວ່າຂາລ່ອງມັນຈະໃຊ້ເວລາດົນກວ່າໜ້ອຍໜຶ່ງ. ຂະນະນີ້ຮອດທ່າແລ້ວ ແລ້ວກໍໄດ້ຍ່າງຂຶ້ນທ່າເນາະ. ກໍຖືວ່າຕອນນີ້ເວລາ 12 ໂມງ 15 ແດດກຳລັງຮ້ອນ.